ນີ້ທ່ານຜູ້ຊົມ ອັນນີ້ຄືເປັນຫວາຍເນາະ. ນີ້ເສັ້ນຫວາຍ ດຽວໃຫ້ທ່ານຜູ້ຊົມໄດ້ເບິ່ງ ເປັນຫວາຍບ່ອນເຮົາກິນນະບໍ່ພໍ່? ແມ່ນ ເຂົ້າສານນະ. ໂອ້ ນີ້ຂັ້ນຕອນເພິ່ນ ງະ ລາຍງາມອີ່ຫຼີທ່ານຜູ້ຊົມ. ກອກເພິ່ນຕົວນີ້ແຮງຄັກເນາະ. ເອົາ ຂັງໄວ້ ຂັງໄວ້. ໂອ້ ນີ້ ກອກຕົວນີ້ພັດໃຊ້ໄມ້ເລີຍທ່ານຜູ້ຊົມ. ໂອ້ ຫອຍ ຫອຍຂົມນີ້ບໍ? ມີຫຍັງກໍວ່າກະລໍວ່າ ມາເຫັນເພິ່ນຕີພ້າ. ໂອ້ ນີ້ໆໆ ຄືເງິນບໍ່ມີ ຕີເອົາ. ນ້ອງອາລິດ ທ່ານຜູ້ຊົມ ຕາມຫາໂຕຈົນເຈີ ບໍ່ໄດ້ຢູ່ສວນມັນຊະບໍ? ມາ ມາ ອ້າຍສູບໃຫ້ ອ້າຍສູບໃຫ້. ນີ້ເຫັນບໍ່? ໂອ້ ບຸນວາສະໜາໄດ້ສູບນ້ຳໃຫ້ນ້ອງສາວເນາະ. ເຖິງວ່າຫາກະຈະຮູ້ຈັກກັນກັບເພິ່ນທາງໂລກໂຊຊຽວເນາະ ທີ່ເຫັນນ້ອງສາວອາລິດນີ້ ກະຮູ້ສຶກວ່ານ້ອງສາວເປັນຄົນທີ່ດຸໝັ່ນ ເປັນຄົນທີ່ຂະຫຍັນກະຕັນຍູ ຊ່ວຍເຫຼືອພໍ່ແມ່ຫັ້ນນະ. ຄືວ່າຢູ່ໃນເຮືອນມັນນີ້ບໍ? ທ່ານຜູ້ຊົມເອີຍ ໂອ້ ຝຸ່ນບໍ່ທຳມະດາ. ພັກກ່ອນ ພັກຜ່ອນກ່ອນ. ເດີນທາງມາຫຼາຍຊົ່ວໂມງແລ້ວກະຊິມາຫາຊື້ອີ່ສັງກິນຈັກໜ້ອຍກ່ອນ. ເມື່ອຍຫຼາຍ. ພໍດີມາຮອດບ້ານນ້ອງອາລິສເນາະ ກໍບໍ່ຮູ້ວ່າເພິ່ນມາຈາກສວນແລ້ວບໍ່. ເຮົາມາຊື້ແນວກິນກ່ອນ. ມີຫຍັງເຢັນໆກິນແດ່? ໂອ້ ຊຸບເປີມາເກັດບ້ານວັງເງືອກ. ເອົາຫຍັງ? ເອົານ້ຳສົ້ມບໍ? ເທົ່າໃດ? ນີ້ບໍ່? 6000. ອັນນີ້ 6000. ເອົາ M150. ເທົ່າໃດຕົວນີ້? ເຈັດ. ເຈັດ ຕົວນີ້ຫົກ ເປັນ 13 ເນາະ. ໄປ ນັ່ງກິນກ່ອນໜ້ອຍໜຶ່ງ. ພີ້ ຢູ່ໂຕະຢູ່ຕັ່ງເພິ່ນພີ້. ໂອ້ ເອົາ ທ່ານຜູ້ຊົມເອີຍ ນັ່ງກ່ອນໜ້ອຍໜຶ່ງ. ເລາະເບິ່ງບ້ານນ້ອງອາລິດຈັກໜ້ອຍໜຶ່ງເນາະ ເພາະວ່າບ່າວຕາຄຳມາໃນງວດກ່ອນຫັ້ນ ບໍ່ໄດ້ເລາະເບິ່ງວິຖີຊີວິດບ້ານເຮືອນເພິ່ນ. ມາງວດນີ້ຊິພາ FC ເລາະເບິ່ງບ້ານນ້ອງອາລິດ ກ່ອນຈະເອົາຂະໜົມໄປໃຫ້ເພິ່ນຢູ່ສວນ. ພໍດີຖາມອ້າຍເພິ່ນເມື່ອກີ້ນີ້ວ່າ ເພິ່ນຢູ່ສວນພຸ້ນເນາະ ເພິ່ນຍັງເຮັດສວນມັນຕົ້ນຢູ່. ດຽວເຮົາກໍເລາະໆເບິ່ງບ້ານເພິ່ນຈັກໜ້ອຍໜຶ່ງ. ບ້ານເຮືອນເພິ່ນກະຫຼັງໃຫຍ່ ຫຼັງໃຫຍ່ຫຼັງເຕີຢູ່. ໂອ້ ໂຕແບ້ຫຼາຍແທ້. ອັນເຮືອນນ້ອງ ອັນຫຍັງກໍ ນ້ອງລິກຫັ້ນນະ ຢູ່ໃສ? ເຮືອນພໍ່ລາວ ໄປທາງພຸ້ນ. ແມ່ນ. ຫຼັງໃດຫະ? ຫຼັງຕົວນັ້ນເດ້ ກາຍຫຼັງຕົວນີ້ເດ້. ກາຍຫຼັງຕົວນີ້ໄປບໍ່? ແມ່ນລະ ຫຼັງນີ້. ຫຼັງນີ້ບໍ່? ຫຼັງນີ້ເລີຍ. ຊື້ຂະໜົມມາຕ້ອນເພິ່ນ. ບໍ່ຮູ້ເພິ່ນຢູ່ຢູ່ບໍ່ເນາະ? ຢູ່ສວນພຸ້ນບໍ່? ຍັງບໍ່ຮູ້ເນາະ. ດຽວໄປເບິ່ງ. ໂອ້ ເພິ່ນຍັງໄປຫາບນ້ຳຢູ່. ໄປຫາບໄກວະນ້ຳຫາ? ຢູ່ບ່ອນໃດ? ບ່ອນໃດ ບ່ອນຕັກນ້ຳຕັກໃນຊັ້ນນະ? ຢູ່ໃກ້ໆນີ້. ພິງແດດຫາແມ່. ສະແງດເນາະ. ໄຄແນ່ແລ້ວມັນບໍ່ນີ້ຫາ ຫຼືວ່າມັນຍັງໜາວແຮງຢູ່? ບໍ່ ໄຄແນ່ ໄຄແນ່ແລ້ວເນາະ ມື້ນີ້ເນາະ. ເປັນໃດສວນມັນແລ້ວບໍ່ລະ? ບໍ່ໄດ້ເຮັດເນາະ. ແມ່ນພຽງອັນນີ້ຫະ? ແມ່ນປີເຕີ? ໄມ້ ໄມ້ ບໍ່ແມ່ນຄົກເຂົ້າເນາະ ບໍ່ແມ່ນເນາະ. ບໍ່ ໄມ້ເອົາມານັ່ງຫຼິ້ນຊື່ໆ. ອໍ ອັນນີ້ເຮືອນເນາະ ອັນນີ້ຫະ? ເຮືອນໃຜອັນນີ້? ເຮືອນເດັກນ້ອຍຫຼິ້ນ. ເຮືອນເດັກນ້ອຍຫຼິ້ນ ບໍ່ແມ່ນເຮືອນລົມບ່າວບໍ? ຈັກເອົານັ້ນ. ທ່ານຜູ້ຊົມ ດຽວໄປເບິ່ງເຮືອນນ້ອງລິກເບິ່ງກ່ອນ ເພາະວ່າຢາກຮູ້ວ່າເພິ່ນຊິຢູ່ເຮືອນຫຼືບໍ່ຢູ່ຫັ້ນນະ. ດຽວເຮົາຊິໄປເລາະເບິ່ງກ່ອນເນາະ. ຂອບໃຈເດີແມ່ເດີ. ຂອບໃຈ ຢູ່ດີມີແຮງເດີ. ໂດຍ. ທ່ານຜູ້ຊົມ ມາເຫັນເພິ່ນຕີພ້າ. ໂອ້ ນີ້ໆໆ ຊື້ເງິນບໍ່ມີ ຕີເອົາ. ຕີເອົາເນາະ. ໂອ້ ແບບຊີ້ລະຄັກແຫຼະ. ໂອ້ ພີ່ທ່ານຜູ້ຊົມ ດຽວຂໍອະນຸຍາດອ້າຍເພິ່ນກ່ອນ. ນີ້ໆ ເອົາວັດເລີຍ. ໂອ້ ແຕ່ວ່າພ້ານີ້ເປັນອັນນີ້ຈົນເບິດເນາະ ແຖວນີ້ເນາະ. ເອີ ໂອ້ ນີ້ນະ ເຂົາໃສ່ໄມ້ນີ້ເພື່ອເປັນອັນຈັບນີ້ເນາະ. ໂຕນີ້ ບໍ່ໃຫ້ມັນຮ້ອນຫັ້ນນະ. ຮ້ອນເດີ ບໍ່ໄດ້ໄມ້ມັນຮ້ອນນະ. ນີ້ທ່ານຜູ້ຊົມ ວິທີການຕີພ້າເພິ່ນ ສຸດຍອດເລີຍ. ຮູບແບບຂອງພ້າເພິ່ນນີ້ ເຮົາສັງເກດໄດ້ເລີຍວ່າຢູ່ຂອບເຂດນີ້ຄ້າຍຄືກັນເບິດເນາະ. ບໍ່ໄດ້ຂາຍເດ້. ບໍ່ໄດ້ຂາຍ ໃຊ້ໃນເຮືອນ ຖາງໄຮ່ຖາງສວນເດ້. ເອີ ເອົາໄວ້ຖາງໄຮ່ຖາງສວນ. ຄືກັນຈົນໝົດບ້ານເລີຍເນາະ ອັນພ້ານີ້ເນາະ. ບໍ່ແມ່ນແຕ່ລະເຮືອນນີ້ບໍ່ແມ່ນຕີເອົາຈົນເບິດບໍ? ຕີນະ ຜູ້ກໍຊື້ຊື້ ຜູ້ຊື້ກໍຊື້ເນາະ. ໂອ້ ຜູ້ກໍມີເງິນຈະຊື້ເອົາ ຂີ້ຄ້ານຕີຈະຊື້ເອົາ. ຂີ້ຄ້ານ ດວງເທົ່າໃດຄັນເຂົາເຈົ້າຂາຍຫາ? ໂອ້ ດວງ 50 60 ພຸ້ນເດ້. ໂອ້ ເອີ ພ້າລາວເດ້ນີ້ເດ້. ເປັນພ້າຫວຽດເດ້. ພ້າລາວຂອງແທ້ແຫຼະ ເຫຼັກນີ້ເນາະ. ພ້າຫວຽດແລ້ວມັນພັນແບບດຽວກັບດິນເນາະ. ໂອ້ ຕີແນວນີ້ແລ້ວເອົາໄປສຸບໃສ່ໄຟຫັ້ນລະເປົ່າແມ່ນບໍ່? ເອີ ປັ້ນນີ້ເນາະ. ເອີ ພ້າຫວຽດກໍ 50 60 ແລ້ວ. ແມ່ນໆໆ ຕີເອົາ ຕີເອົາ. ເຫຼັກນີ້ເອົາມາໃສສະ ເຫຼັກນີ້? ໂອ້ຍ ເຫຼັກແໜບໜີບນັ້ນນະ ຄືນ້ອງໄຫ້ນີ້ຕີ. ໂອ້ ເຫຼັກແໜບຄັກເລີຍ ເຫຼັກແໜບເລີຍ ຄັກໆໆ. ໂອ້ ນີ້ທ່ານຜູ້ຊົມ ອັນນີ້ຄອກງົວເພິ່ນ ເພິ່ນເອົາໄມ້ແປ້ນມາມຸງ ສຸດຍອດເລີຍ. ສະບາຍດີ ບໍ່ໜາວປານໃດລະເນາະ. ໄຄແນ່ຫຼາຍລະ ໄຄແນ່ຫຼາຍລະ. ໂອ້ ອໍ ພີ່ທ່ານຜູ້ຊົມ ເພິ່ນກຳລັງສານສະອຸ້ມແມ່ນບໍ່? ໂອ້ຍ ໂອ້ ພັດ ແມ່ນຫຍັງເກາະ? ດົງພັດລູກເອີຍ ດົງພັດ. ໂອ້ ຂໍອະນຸຍາດເດີພໍ່ເດີ. ເອົາເລີຍ ຂໍອະນຸຍາດ. ໂອ້ ພຸ້ນນະ ເພິ່ນກຳລັງສານ ລາຍຄວາມມັກຄັກໜຶ່ງ ຄັກເອີຍ. ເອົາຫຍັງມາສານນີ້? ຫວາຍ ໄມ້ພາງນີ້ ນີ້ ໄມ້ພາງບໍ່ອັນນີ້? ນີ້ຫວາຍນີ້ ຫວາຍດິນບໍ່? ຫວາຍຫຍັງ? ບໍ່ແລ້ວ ຫວາຍທຳມະດານີ້ ຫວາຍທຳມະດານີ້ເນາະ. ຫວາຍຄົມນັ້ນແຫຼະ ແລະອັນນີ້ແຫຼະເອົາໄມ້ພາງນີ້ມາເຮັດ. ໂອ້ ເພິ່ນກຳລັງສານກະດົງພັດເນາະ ພາສາບ້ານເຮົາ. ພາສາອັນລາວເທິງເຮົາເດ ເອີ້ນແນວໃດ? ຕະວິງ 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 ຕະວິງສະອຸ້ມ ນັ້ນແຫຼະ ຕະວິງສະອຸ້ມ. ຕະວິງ ຕະວິງສະອຸ້ມ ທ່ານຜູ້ຊົມ. ໂຕເກົ່າມັນເປັນຫຍັງ? ໂຕເກົ່າມັນດົນແລ້ວບໍ່ ຫຼືວ່າຈັກສານໃໝ່ນີ້? ສານໃໝ່ແລ້ວນີ້ນະ ເຮັດໃໝ່ເນາະ. ເຮັດຢູ່ຂາຍລູກເອີຍ. ເຮັດຂາຍບໍ່ນີ້? ຂາຍໄດ້. ເທົ່າໃດອັນນີ້ຫະ? 50. ອໍ ອັນ 50 ພັນເດ້ ເພິ່ນກຳລັງຊີ້ ແລ້ວກໍສອດເນາະພໍ່ເນາະ. ເອົາລອງສອດເບິ່ງດູ ໃຫ້ພໍ່ເພິ່ນສອດເບິ່ງ. ເອີ ຫວາຍນີ້ກໍເພິ່ນກໍເອົາມາແຊ່ນ້ຳໄວ້ໃຫ້ມັນອ່ອນ ແຊ່ນ້ຳໃຫ້ມັນອ່ອນໄດ້ໜຽວ. ນີ້ຄືວິທີການສານກະດົງພັດ. ແບບ ໄກ່ກະລິປ່ຽນ. ໄກ່ໂຕໜຶ່ງ ໄກ່ໂຕໜຶ່ງເນາະ. ເງິນ 50 ພັນ. ໄກ່ໂຕສ່ຳໃດໄກ່? ເອົາໝົດຜູ້ໝົດແມ່. ເອີ ເອົາໄກ່ມາປ່ຽນກໍເອົາເນາະ. ເອົາໝົດ ບໍ່ເລືອກນະ. ບໍ່ເລືອກຫຍັງເລີຍ. ເງິນກໍເອົາ ໄກ່ ເງິນກໍເອົາ ໄກ່ກໍເອົາ ເພິ່ນວ່າ. ເບິ່ງ ຂໍອະນຸຍາດອີ່ພໍ່ນີ້ ເພິ່ນ ເອົາເລີຍ ໂອ້ ແລ້ວສອດໄປແນວນີ້ເນາະພໍ່ເນາະ. ນີ້ຄັນບໍ່ໄດ້ຮຽນອີ່ຫຼີກໍບໍ່ໄດ້ເປັນໄດ໋ທ່ານຜູ້ຊົມເອີຍ. ໂອ້ ບໍ່ເປັນຊ່ຳໃດ. ຍາກເຕີບໄດ໋ນີ້. ນີ້ ນີ້ ຄົບປະຄາໃຫ້ມັນແໜ້ນນີ້ ຄົບເຂົ້າໃຫ້ມັນແໜ້ນເລີຍເນາະ. ຢ້ານມັນຫຼຸດເດ້. ນີ້ທ່ານຜູ້ຊົມ ອັນນີ້ຄືເປັນຫວາຍເນາະ. ນີ້ເສັ້ນຫວາຍ ດຽວໃຫ້ທ່ານຜູ້ຊົມໄດ້ເບິ່ງ ເປັນຫວາຍບ່ອນເຮົາກິນນະບໍ່ພໍ່? ແມ່ນ. ເອີ ເປັນຫວາຍບ່ອນເຮົາກິນຫັ້ນລະ ເພິ່ນມາເອົາແຕ່ເປືອກມັນນີ້ເນາະ. ເອົາແຕ່ເປືອກມັນ ແລ້ວກະມາແຊ່ ມາເຫຼົາເປືອກມັນ ແຕ່ເປັນຫວາຍແກ່ແມ່ນບໍ່? ເອີ ເອົາແກ່ນະເນາະ. ອ່ອນທີ່ມັນ ໂດຍ ອັນນີ້ຄືກະດົງພັດ ແມ່ນຫຍັງລະກໍພາສາເຮົາຫະ? ທະວິງ ທະວິງເນາະ. ເອີ ເພິ່ນວ່າເອົາໄວ້ພັດເຂົ້າ. ອອມຊໍ ອອມຊໍ ຊະອຸມຊໍ ອອມຊໍ ເຂົ້າສານ. ເອີ ໂອ້ ນີ້ຂັ້ນຕອນເພິ່ນ ລາຍງາມອີ່ຫຼີທ່ານຜູ້ຊົມ ເພິ່ນ ແຕ່ວ່າເຮືອນເພິ່ນມີໂຮງສີລະ ໃຊ້ໄຟຟ້າເອົາບໍ່ນີ້ຫະ? ອໍ ໃຊ້ໄຟຟ້າເອົາ ກໍຖືວ່າຊ່ອຍປະຢັດແຮງຫຼາຍເຕີບເນາະ. ຈັກເປົາເຂົ້າເປືອກຫາຈັ່ງໄດ້ຊ້ຳຫາ? ເປົາໜຶ່ງ. ໂອ້ ເປົາໜຶ່ງເລີຍ ໄດ້ຫຼາຍຢູ່ໄດ໋ເນາະ ໄດ້ຫຼາຍຢູ່ ເປົາໜຶ່ງ ກໍຖືວ່າໄດ້ຫຼາຍສົມຄວນ. ໂດຍ ຂໍອະນຸຍາດຖ່າຍເດີ. ໂອ້ ສະບາຍດີ. ເອົາຕົວນັ້ນແຫຼະ. ໂອ້ ເບິ່ງດູ ເບິ່ງແດ່. ຢາຫຍັງອັນນີ້? ຫືດຫຍັງນີ້? ຫືດເຮົາປູກ ຫືດເອມ ປູກເອງ. ຢາເສັ້ນນີ້ຫືດເອມ. ປູກເອງ ປູກເອງເລີຍເນາະ. ປູກເອງ ຊອຍເອງເລີຍ. ໂອ້ ເຮັດເອງເລີຍ. ກໍດີລະ ບໍ່ໄດ້ຊື້ເນາະ. ອັນນັ້ນກໍເປັນຕອງກະແດງເນາະ. ອັນນີ້ບໍ່? ຕອງໄວດິນ. ໂອ້ ຕອງໄວດິນ. ອໍ ຕອງໄວດິນໄດ໋ທ່ານຜູ້ຊົມ ເພິ່ນເອົາມາດູດ. ໂອ້ ຄັກໆໆ ຄັກຫຼາຍ ຄັກຫຼາຍ. ກອກເພິ່ນຕົວນີ້ໄວ້ແຮງຄັກເນາະ. ເອົາຂັງໄວ້ ຂັງໄວ້. ໂອ້ ນີ້ ກອກຕົວນີ້ພັດໃຊ້ໄມ້ເລີຍທ່ານຜູ້ຊົມ. ໂອ້ ໂອ້ ແລ້ວປິ່ນຂຶ້ນອັນນີ້ນີ້ ເຫັນບໍ່? ໂອ້ ສຸດຍອດ ສຸດຍອດ. ເອົາ ດຽວຊິຖ່າຍຮູບໃຫ້ເພິ່ນກ່ອນຈັກໜ້ອຍໜຶ່ງເນາະ. ເບິ່ງ ເອົາຈັກບາດໜຶ່ງ. ໂອ້ ຄັກຫຼາຍ ຄັກຫຼາຍ. ຢານີ້ກໍຫຼາຍແນວໄດ໋ເຮີ້ຍ. ໂອ້ ເພິ່ນຫາບໄກແທ້ບໍ່ຫາ? ໂອ້ ຜູ້ຊາຍເພິ່ນກໍຫາບນ້ຳຊ່ອຍໄດ້ເນາະ. ຄຸເພິ່ນກໍຄັກອີ່ຫຼີພຸ້ນນະ ຄຸໂລ ສຸດຍອດເລີຍ. ຫາຍາກແລ້ວຄຸແບບຊີ້ນະ ຕົກກໍບໍ່ມີແຕກອີກ. ແລ້ວລະ ຊ່ວຍເຂົ້າຫາ. ໂອ້ ໃສອັນເຟສຫາ ຊິສົ່ງຮູບແມ່ເຖົ້າໃຫ້ນີ້. ເພິ່ນຊື່ຫຍັງ? ນ້ອງຊື່ຫຍັງ? ຊື່ອອນ. ຮະ? ຊື່ອອນ. ຊື່ອອນ. ເຟສບໍ່ ຫຼືວ່າວັອດແອັບ? ຫຶ? ເຟສ. ແລ້ວລະຊ່ວຍເຂົ້າຫາ? ແລ້ວ ແລ້ວ ໃຊ້ເຟສເຈົ້າ ວັອດແອັບ ຫຼືເຟສ? ສະບາຍດີພໍ່ເຖົ້າ ໄດ້ຍິນບໍ່? ສະບາຍດີ ຢູ່ຜູ້ດຽວບໍ່? ໂອ້ ທ່ານຜູ້ຊົມ ພໍ່ເຖົ້າເພິ່ນຢູ່ຜູ້ດຽວ ເພິ່ນໄດ້ຍິນຢູ່ບໍ່ ລູກເວົ້ານີ້? ຮະ? ໄດ້ຍິນບໍ່? ໄດ້ຍິນເນາະ? ຮະ? ບໍ່ໄດ້ຍິນ. ເພິ່ນເອົາ ໂອ້ ພີ່ທ່ານຜູ້ຊົມ ອາຫານການກິນຕອນແລງໆເຮົານີ້ ໂອ້ ຫອຍ ຫອຍຂົມນີ້ບໍ່? ມີຫຍັງກໍວ່າກະລໍວ່າ ມີຫຍັງກະລໍ ວ່າແນວໃດກໍ? ອັນຫອຍນີ້ ເວົ້າພາສາເຮົາຫະ ກລໍ ໂອ້ ເດີ ລີ້ນໜ້ອຍໜຶ່ງວ່າ ໂອ້ ບັດແຕ່ຄ່ຳລະບໍ່ຮູ້. ນີ້ໄປເອົາຢູ່ໃສ? ເອົາໄກບໍ່ຫອຍນີ້? ບໍ່ ຄືນີ້ແຫຼະ ຄືທາງຫຼັງນີ້. ມັນເປັນຫ້ວຍບໍ່? ເປັນຫ້ວຍ. ຫ້ວຍຫຍັງຫະ ຢູ່ທາງຫຼັງເຮົາ? ຫ້ວຍສະໄລ. ຫ້ວຍສະໄລ. ອໍ ຫ້ວຍສະໄລ. ຂໍອະນຸຍາດຖາມແດ່ ເຮືອນນ້ອງອາລິດນະຢູ່ໃສ? ນ້ອງ ອາລິກບໍ່? ຊື່ລາວ ຊື່ລິກບໍ່? ຢູ່ໃສເຮືອນລາວ? ເທົ່ານັ້ນເດ້. ໂອ້ ວັນນີ້ເດ້. ໂອ້ ອັນນັ້ນບໍ່? ແມ່ນລະ. ໂອ້ ໂດຍ ເອົາ ຂອບໃຈເດີ ຂອບໃຈເດີ. ດຽວໄປເບິ່ງເຮືອນເພິ່ນກ່ອນ. ຂອບໃຈຫຼາຍໆ ຂອບໃຈນີ້. ລໍ ເອົາ ໃກ້ຊິເປັນແລ້ວທ່ານຜູ້ຊົມເອີຍ. ໄປກ່ອນເດີ. ຂອບໃຈ ຂອບໃຈ ຂອບໃຈ. ເອົາ ໄປທ່ານຜູ້ຊົມ ເລາະເບິ່ງບ້ານເພິ່ນອີກ. ດຽວບ່າວຕາຄຳຊິເອົາອັນເຮືອນນ້ອງອາລິສເນາະ ຖ້າຢູ່ໃນຫັ້ນນະ ຊື່ອາລິສນີ້ເນາະ. ຮອດແລ້ວທ່ານຜູ້ຊົມນີ້ ຕາມຫາມາແຕ່ດົນ ເຮືອນເພິ່ນນີ້ ຫຼັງນີ້ເນາະ. ໂອ້ ເສຍດາຍແຕ່ເພິ່ນບໍ່ຢູ່ເຮືອນ. ເພິ່ນໜ້າຈະໄປສວນເນາະ. ເພິ່ນໄປສວນບໍ່? ນ້ອງສາວເພິ່ນອັນຢູ່ເຮືອນຫຼັງນີ້ນະ. ບໍ່ ໄປຕັກນ້ຳ. ນ້ອງອາລິດບໍ່? ນີ້ເຮືອນເພິ່ນ ເຫັນແລ້ວທ່ານຜູ້ຊົມນີ້ ເຫັນແລ້ວ. ມາຮອດເຮືອນຮອດຊານເພິ່ນລະ. ຊຸດກ່ອນນັ້ນໄປຕາມຫາເພິ່ນຮອດສວນ ມາງວດນີ້ມາຮອດເຮືອນເພິ່ນແລ້ວ. ພີ້ທ່ານຜູ້ຊົມ ດຽວນຳມາເບິ່ງ ແມ່ນຢູ່ບໍ່ນີ້ເນາະ. ສະບາຍດີນ້ອງສາວ. ໂອ້ ມື້ນີ້ງາມຈົນບໍ່ຈື່. ຈື່ອ້າຍຢູ່ບໍ່? ຮະ? ຈື່ຢູ່ບໍ່? ໂອ້ ນ້ອງອາລິດ ທ່ານຜູ້ຊົມ ຕາມຫາໂຕຈົນເຈີ. ບໍ່ໄດ້ຢູ່ສວນມັນຊະບໍ່? ມາ ມາ ອ້າຍສູບໃຫ້ ອ້າຍສູບໃຫ້. ດຽວອ້າຍຈະສູບໃຫ້ນ້ອງສາວເຮົາເນາະ. ມື້ກ່ອນນະກໍໄປຫາເພິ່ນຢູ່ສວນ ຕາມຫາເພິ່ນຢູ່ສວນເນາະ. ມັນຄືບໍ່ຖືກຊະເນາະ? ຖືກຢູ່ບໍ່? ໄດ້ຢູ່. ເອົາໃກ້ໆແດ່ເດີ ໃກ້ໆແດ່ເດີ. ໂອ້ ນີ້ເຫັນບໍ່? ໂອ້ ບຸນວາສະໜາໄດ້ສູບນ້ຳໃຫ້ນ້ອງສາວ. ສຸດຍອດ ແລ້ວກໍໄປກົ້ນມັນ. ໄດ້ເບິ່ງຢູ່ບໍ່ຕົວເອງຫະ? ກໍເບິ່ງແດ່ລະເນາະ. ມື້ນີ້ມາເຫັນເພິ່ນມື້ນີ້ ກວ່ານາງຟ້າອີກ. ກ່ອນເພິ່ນຢູ່ໃນຄາບສາວຊາວສວນ. ແລ້ວລະບໍ່ສວນມັນນ້ອງຫະ? ຍັງບໍ່ແລ້ວຢູ່. ສວນເກົ່າຫັ້ນບໍ່? ໂອ້ຍ ວ່າຊິຫາບນ້ຳໃຫ້ນ້ອງສາວກະຄາກ້ອງ. ເອົາ ໃຫ້ນ້ອງສາວເພິ່ນ ເອົາວິຖີຊີວິດນ້ອງສາວເພິ່ນຊະ ຈັກໜ້ອຍໜຶ່ງ. ໜຶ້ງເຂົ້າແລ້ວ. ໂດຍ. ອໍ ໝົດບ້ານຢູ່ແຕ່ຜູ້ດຽວ ແລ້ວກໍວ່າ ຈະພໍແລ້ວຈັ່ງດັງເນາະ. ທ່ານຜູ້ຊົມ ດຽວບ່າວແຕງຄຳຈະຂຶ້ນໄປຫານ້ອງສາວເພິ່ນຢູ່ເຮືອນກ່ອນ ເພາະວ່າໄດ້ມີໂອກາດມາຮອດເຮືອນຮອດຊານເພິ່ນແລ້ວນະ. ດຽວທີມງານພວກເຮົາກໍຈະໄດ້ຂຶ້ນໄປຫານ້ອງສາວເພິ່ນຈັກໜ້ອຍໜຶ່ງ ໄປເບິ່ງວິຖີຊີວິດຂອງນ້ອງອາລິສແບບເຕັມໆ ຈັກບາດໜຶ່ງເນາະທ່ານຜູ້ຊົມເນາະ. ທ່ານຜູ້ຊົມ ດຽວບ່າວແຕງຄຳຊື້ຂະໜົມມາຝາກນ້ອງເພິ່ນໜ້ອຍໜຶ່ງ ຕາມງົບປະມານທ່ານຜູ້ຊົມ. ດຽວຂຶ້ນຕິດຕາມເບິ່ງນຳກັນເນາະ. ໄປ ຂຶ້ນໄປຫານ້ອງສາວເພິ່ນ. ກໍບໍ່ເສຍແຮງທີ່ດັນດົນມາ ໄດ້ເຈີນ້ອງເພິ່ນຢູ່ເຮືອນນີ້ເລີຍ. ຢ່າຟ້າວດ່ວນ. ຮອດກ່ອນກໍໄດ້. ເອົາຂຶ້ນມາເລີຍ ຂຶ້ນມາເລີຍ. ມາທ່ານຜູ້ຊົມ ດຽວນ້ອງເພິ່ນຢູ່ເຮືອນຄົວ ຫຼັງຈາກທີ່ເພິ່ນໄປຕັກນ້ຳມາແລ້ວນະ. ດຽວເຮົາຈະໄປຫາເພິ່ນຢູ່ເຮືອນຄົວໄປ. ແທນໆໆ ໂອ້ ກຳລັງໜຶ້ງເຂົ້າ ກຳລັງໜຶ້ງເຂົ້າທ່ານຜູ້ຊົມ. ມາ ເຂົ້າມາ. ໂອ້ ມາບຸກເຖິງຄົວເລີຍເດ້. ແຈ້ງຢູ່ບໍ່ເຮີ້ຍ? ແຈ້ງ ແຈ້ງຢູ່ເນາະ. ມາບຸກເຖິງຄົວເລີຍທ່ານຜູ້ຊົມນີ້ ເຫັນເນາະ ຄົວນ້ອງອາລິສ. ສະບາຍດີທ່ານຜູ້ຊົມ ອ້າຍແນ່ ນົບແນ່ ສະບາຍດີ ນົບເຈົ້າດີ. ເຫັນບໍ່ ນ້ອງສາວ ມື້ນີ້ອ້າຍມີແນວມາໃຫ້ ບໍ່ໄດ້ມາລ້າເດ້. ມີຂະໜົມໜ້ອຍໜຶ່ງ ໃຫ້ນ້ອງສາວເລີຍ. ໂດຍ ຂອບໃຈ. FC ໄດ້ບອກວ່າໄປຫານ້ອງອາລິສນັ້ນ ກະລຸນາເອົາຂອງຝາກຂອງຕ້ອນແດ່ວະ. ມາງວດນີ້ເອົາຂະໜົມກ່ອນທ່ານຜູ້ຊົມ ດຽວມາງວດໜ້າ ຖ້າຕິດຕາມເບິ່ງວ່າບ່າວແຕງຄຳຊິເອົາຫຍັງມາເນາະ. ແຕ່ວ່າຖ້າ FC ຫາກຢາກຝາກຫຍັງມາໃຫ້ນ້ອງອາລິສກະຝາກໄດ້ເນາະ. ນ້ອງອາລິສໃຊ້ແປ້ງຫຍັງ? ແປ້ງ ແປ້ງຫຍັງ? ບໍ່ໄດ້ໃຊ້ ບໍ່ໄດ້ໃຊ້ເລີຍ. ໂດຍ. ໂອ້ ລິບສະຕິກເດ? ສໍແຕ້ມຄິ້ວເດ? ບໍ່ມີ. ບໍ່ແມ່ນ ໂອ້ ສໍແຕ້ມຄິ້ວບໍ່ມີ ເອົາຂີ້ໝິ່ນໝໍ້ທາເອົາບໍ? ຫຍອກ ຫຍອກ ຫຍອກນ້ອງສາວ ຫຍອກນ້ອງສາວ ທ່ານຜູ້ຊົມ. ນີ້ແຫຼະວິຖີຊີວິດຂອງສາວນ້ອຍບ້ານປ່າເນາະ. ຕອນແລງໆມາເພິ່ນກໍຈະຕັກນ້ຳ ໜຶ້ງເຂົ້າ ແລ້ວກໍແຕ່ງກິນ ແມ່ນບໍ່ນ້ອງ? ໂດຍ. ແຕ່ງກິນນີ້ ມື້ນີ້ນີ້ເຮັດກິນຫຍັງມື້ນີ້? ມີຫຍັງກິນເດ້ມື້ນີ້? ບໍ່ມີມື້ນີ້ນະ. ວ້າຍ ຊື້ໄກ່ມາຕົ້ມກິນນຳນ້ອງເປັນຫຍັງຫວາ? ຮັບອ້າຍຢູ່ບໍ່? ໂດຍ ຮັບ. ຮັບຢູ່ເນາະ. ວ້າຍ ຄັນຮັບຊິໄດ້ຢູ່ພີ້ເດ້ເຮົາ. ເວົ້າອີ່ຫຼີເດ້ນີ້. ຮັບຢູ່ບໍ່? ຄັນຮັບແລ້ວເອົາເງິນໃຫ້ໄປຊື້ໄກ່ເລີຍເດ້ນີ້. ຮັບບໍ່? ຮັບ ແຕ່ດຽວນີ້ບໍ່ມີຂາຍເລີຍນະ. ເອົາ ຢູ່ບ້ານເຮົາໃດ ໄປຊື້ກໍບໍ່ມີບໍ່? ຮະ? ໄປຫາເລາະ ບ້ານເຮົາບໍ່? ໄປຫາເລາະຊື້ນະ ອ້າຍຊິຊື້. ໄກ່ຕາຍໝົດແລ້ວນະ. ໂອ້ ໄກ່ຕາຍ. ເອົ້າ ລາວຊິກິນຫຍັງເດ້ບາດນີ້? ເປັດ. ນ້ອງໆເພິ່ນ ເປັດກໍມີບໍ່ລະ? ເນາະ ເຫັນແລ້ວ ບໍ່ມີ. ມີແຕ່ອາລິດ. ນ້ອງອາລິດເພິ່ນມາໜຶ້ງເຂົ້າ. ປົກກະຕິແລ້ວແມ່ນໃຜລະເປັນຜູ້ໜຶ້ງເຂົ້າໜຶ້ງນ້ຳມາຊິ? ເຮົານີ້ແຫຼະ. ມີແຕ່ນ້ອງບໍ່? ໂອ້ ຖືວ່ານ້ອງສາວທັງແຕ່ງກິນ ໂດຍ ໜຶ້ງເຂົ້າ ລ້າງຖ້ວຍ. ອ້າຍຂໍອະນຸຍາດອີ່ຫຼີເດີ ນ້ອງຮຽນຫ້ອງ ມ.ຫຍັງ? ບໍ່ໄດ້ຮຽນນະ. ບໍ່ ອອກເຮັດວຽກນະ. ນ້ອງອອກຕອນ ປ.ຫຍັງ? ປ.ຫຍັງອະ? ປ. ບໍ່ໄດ້ ປ.ຊ້ຳ. ປ.ປາຊັ້ນນະ. ນ້ອງເຂົາຍັງຮຽນ. ປະໃຫ້ນ້ອງຮຽນ. ເຂົາກໍອອກເຮັດວຽກນະ. ອ້າຍເອື້ອຍນ້ອງຈັກຄົນ? ຫົກຄົນ. ຫົກຄົນ. ນ້ອງເປັນຜູ້ທີເທົ່າໃດ? ຜູ້ທີຫ້າ. ຍັງມີນ້ອງຂອງນ້ອງອີກຄົນໜຶ່ງ? ສາມຄົນນ້ອງ. ນ້ອງສາມຄົນ. ນີ້ຄືວິຖີນ້ອງສາວເພິ່ນເນາະ ວິຖີຊີວິດນ້ອງສາວເພິ່ນ ຫຼັງຈາກໄປກົ່ນມັນຕົ້ນ ກົ່ນຫຍັງມາແລ້ວ ເພິ່ນກະມາຢູ່ເຮືອນເນາະ. ຊຸມື້ນີ້ຢູ່ຜູ້ໃດແດ່ ຈະຢູ່ເຮືອນນີ້? ນີ້ແຫຼະ. ມີແຕ່ນ້ອງຜູ້ດຽວ? ໂດຍ. ອ້າວ ພໍ່ແມ່ໄປຢູ່ພຸ້ນເບິດເລີຍ? ໄປຢູ່ສວນພຸ້ນ. ບັດຕອນແລງມາໄດ້ສາ ໃຜມາຢູ່ເປັນໝູ່ເປັນເພື່ອນ? ກໍມີນ້ອງເຮົາລະຢູ່. ກໍມີນ້ອງຢູ່. ໂອ້ ຄັນຊັ້ນບ່າວເຕັກຄຳກໍບໍ່ກ້ານອນເຮືອນເພິ່ນແລ້ວຊັ້ນນະ. ເພິ່ນຢູ່ກັບນ້ອງເພິ່ນ ນ້ອງສາວບໍ? ນ້ອງຊາຍ. ນ້ອງຊາຍ. ເອົາ ຕິດຕາມເບິ່ງວິຖີຊີວິດເພິ່ນຈັກໜ້ອຍໜຶ່ງ. ສຸກແລ້ວບໍ? ຍັງ. ຍັງ ຍັງ ຍັງ. ນີ້ແຫຼະທ່ານຜູ້ຊົມ ດອກໄມ້ບ້ານປ່າ ດອກຟ້າ ຢູ່ກາງປ່າໃຫຍ່ ເພິ່ນວ່າ ຄົນຊິງາມຕ້ອງງາມອອກຈາກຈິດໃຈເນາະ. ຍິນດີຕ້ອນຮັບ ແລ້ວກໍຮັບແຂກຮັບຄົນ. ໂອ້ ຈົບອີ່ຫຼີນ້ອງສາວ ຈົບແທ້. ເນາະທ່ານຜູ້ຊົມ ນີ້ກໍເປັນນ້ອງແຊນ້ອງສາວທີ່ບ່າວເຕັກຄຳກໍນັບຖືຮັກແພງ ຄືກັບນ້ອງສາວອີກຄົນໜຶ່ງເນາະ. ເຖິງວ່າຫາກໍຈະຮູ້ຈັກກັນກັບເພິ່ນທາງໂລກໂຊຊຽວເນາະ ທີ່ເຫັນນ້ອງສາວອາລິດນີ້ ກໍຮູ້ສຶກວ່ານ້ອງສາວເປັນຄົນທີ່ດຸໝັ່ນ ເປັນຄົນທີ່ຂະຫຍັນກະຕັນຍູ ຊ່ວຍເຫຼືອພໍ່ແມ່ຫັ້ນນະ. ຖືວ່າເປັນຄົນໜຶ່ງທີ່ວ່າເປັນເສົາຫຼັກໃຫ້ກັບຄອບຄົວໃນການທຳມາຫາກິນຂອງຄອບຄົວຂອງນ້ອງສາວເພິ່ນເນາະ. ກະເລີຍນຳມາ ທຣິບນີ້ເປັນທຣິບທີສອງເນາະ ກະຕອບໂຈດຕາມ FC ວ່າໃຫ້ໄປຫານ້ອງສາວເພິ່ນອີກແດ່ ແລ້ວກະຊື້ຂອງຕ້ອນໄປຕ້ອນເພິ່ນແດ່ເນາະ. ມາງວດນີ້ກໍບໍ່ຮູ້ວ່ານ້ອງສາວເພິ່ນຢູ່ຫຼືບໍ່ຢູ່ຫັ້ນນະ ແຕ່ໂຊກດີທີ່ນ້ອງເພິ່ນຢູ່ ກໍເລີຍຊື້ຂະໜົມມາຝາກເພິ່ນ. ດຽວມາງວດໜ້າຈະເອົາອັນອື່ນມາຝາກ. ດຽວຄອມເມັນໃຕ້ຄລິບເດີວ່າ FC ຢາກໃຫ້ບ່າວເຕັກຄຳເອົາຫຍັງມາໃຫ້ນ້ອງອາລິດເນາະ ກະຄອມເມັນໃຕ້ຄລິບ ຫຼືວ່າ FC ທ່ານໃດຢາກຝາກສິ່ງໃດມາໃຫ້ນ້ອງອາລິດກະຝາກໄດ້ເນາະ ບໍ່ວ່າຈະເປັນສໍແຕ້ມຄິ້ວ ລິບສະຕິກ ຈັ່ງຊີ້ນະ. ແຕ່ວ່າເຂົ້າແປ້ງເພິ່ນບໍ່ສູ້ໃສ່ເນາະ ບໍ່ສູ້ໃສ່ ບໍ່ໃສ່ກໍງາມລະເນາະ. ເພິ່ນຜູ້ນ້ອຍ ເພິ່ນກະງາມຕາມທຳມະຊາດຢູ່ແຫຼະເນາະ. ສຳລັບຄລິບນີ້ກະມາຮອດນີ້ ບ່າວເຕັກຄຳ ພ້ອມດ້ວຍທີມງານ ກະຊິພ້ອມດ້ວຍທີມງານ ແລ້ວກະພ້ອມດ້ວຍນ້ອງອາລິດເນາະ ກະຊິໄດ້ລາທ່ານຜູ້ຊົມໄປກ່ອນເນາະ. ພົບກັນໃໝ່ໃນຄລິບໜ້າ. ຂໍຂອບໃຈ ຂອບໃຈ FC ອ້າຍແດ່ ຂອບໃຈ.